ໂດຍ ໂດຍ ເອົາ ຈ່າຍລົດຕູ້ ເອົາ 10 ລ້ານກີບ 10 ລ້ານ ອັນ ແລ້ວກະມີອີກ 6 ແສນ ທີ່ວ່າເຮົາ ອັນ ຈ້າງເພິ່ນທາສີ ພີ່ນ້ອງເອີຍເນາະ ຈ້າງຊ່າງແຫຼ່ເພິ່ນທາສີເຮືອນພໍ່ຕູ້ນີ້ແຫຼະເນາະ ຂອບໃຈ ໂດຍ ໂດຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຍາມແລງໆ ພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເຮົາກະຍັງຢູ່ທີ່ເຮືອນພໍ່ຕູ້ 7 ປີຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ເຮົາຊິຈ່າຍຄ່າຊ່າງສ່ວນທີ່ຍັງບໍ່ໄດ້ຈ່າຍເພິ່ນພີ່ນ້ອງເອີຍເນາະ. ພໍດີວ່າທາງຊ່າງແຫຼ່ເພິ່ນກະກຳລັງເກັບງານຢູ່ພີ່ນ້ອງເນາະ. ຄັນວ່າບໍ່ແລ້ວມື້ນີ້ກະມື້ອື່ນເພິ່ນຊິມາເກັບອີກພີ່ນ້ອງເອີຍເນາະ. ກະຍັງເຫຼືອເກັບສີ ເປັນລູກຕອກລູກເຕັງພີ່ນ້ອງ ແຕ່ວ່າທາງບານປະຕູນີ້ຄືແບບເພິ່ນແລ້ວແລ້ວພີ່ນ້ອງເອີຍເນາະ. ຍັງເຫຼືອບໍ່ຫຼາຍ ມື້ອື່ນມາກະພໍດີເລີຍພີ່ນ້ອງ. ເຮືອນພໍ່ຕູ້ 7 ປີເນາະ ກະເນາະ ແຈ້ງ FC ອີກເທື່ອໜຶ່ງພີ່ນ້ອງເອີຍເນາະ. ພໍດີວ່າເຮືອນພໍ່ຕູ້ 7 ປີເນາະພີ່ນ້ອງ ວັນອັງຄານນີ້ກະຂຶ້ນຢູ່ແລ້ວເດີພີ່ນ້ອງເດີເນາະ. ວັນຈັນ ວັນອັງຄານ ແຄ່ສອງມື້ພີ່ນ້ອງເນາະ. ໂອ້ ຈວດຈາດພີ່ນ້ອງເອີຍເນາະ ຊ່າງມາແອ້ມຜາກະມື້ທີສີ່ບໍ່ມື້ນີ້ພີ່ນ້ອງເອີຍເນາະ ກະໄວໄດ໋ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະດີໃຈນຳພໍ່ຕູ້ເພິ່ນພີ່ນ້ອງເນາະ. ກ່ອນອື່ນກະຕ້ອງຂໍຂອບຄຸນເນາະ ທາງແມ່ກັບເອື້ອຍຫຼາຍໆເດີ ຜູ້ໃຫຍ່ໃຈດີທັງສາມທ່ານເນາະ ທີ່ໃຫ້ເປັນສະພານບຸນໃຫ້. ຕອນນີ້ກະເຮືອນພໍ່ຕູ້ 7 ປີແລ້ວເປັນທີ່ຮຽບຮ້ອຍແລ້ວເນາະ ກະຂໍໃຫ້ຊຸມເຈົ້າເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ແລ້ວກະກັບເອື້ອຍເນາະ ຢູ່ດີມີແຮງ ທີ່ຂາດບໍ່ໄດ້ກະຄື FC ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ເອົາ ລ່ຳລວຍເບິດສູ່ທຸກຄົນເນາະພີ່ນ້ອງເນາະ. ໄປ ບັດນີ້ດຽວເຂົ້າໄປຫາທາງພໍ່ຕູ້ 7 ປີເພິ່ນເນາະ ແລ້ວກະຈ່າຍຄ່າຊ່າງເນາະພີ່ນ້ອງ. ໄປເບິ່ງໄປຊົມນຳກັນວ່າຕອນນີ້ຊ່າງເພິ່ນທາໄປຮອດໃສແລ້ວພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ເຮືອນຊານລານແປ້ນພໍ່ຕູ້ເພິ່ນກະຊິປະມານນີ້ພີ່ນ້ອງເນາະ. ໂອ້ ຖືວ່າສຸດຍອດເລີຍພີ່ນ້ອງເອີຍເນາະ. ງາມເອີຍ. ເປັນຈັ່ງໃດຕູ້? ຄືມັນດຳດອງມອງໆຢູ່ເຮືອນຢູ່. ໂດຍ. ຮະ? ເບິ່ງເຮືອນນີ້ແຫຼະ. ເບິ່ງເຮືອນບໍ່? ໂດຍ. ງາມກໍບໍ່ໄດ້ງາມ ເບິ່ງ. ຮະ? ງາມກໍບໍ່ໄດ້ງາມ. ງາມກໍບໍ່ໄດ້ງາມ. ໂດຍ. ອ້າວ ຄືວ່າງາມກໍບໍ່ໄດ້ງາມ? ຄົນລາວເວົ້າໄປງາມບໍ່ໄດ້ງາມ ເຮົາກໍງາມ. ອໍ ເຈົ້າເວົ້າຫະ? ໂດຍ. ຄົນລາວເທິງເວົ້າງາມກໍບໍ່ໄດ້ງາມ ແປວ່າງາມ. ໂດຍ. ໂອເຄ ງາມຫຼາຍເນາະຕູ້ເນາະ. ໂດຍ. ພີ່ນ້ອງເອີຍເນາະ ສີເຂົ້າກັນເລີຍກັບເຈົ້າເນາະຕູ້ເນາະ. ໂດຍ. ແບບວ່າເປັນສີແບບ ມັນກໍບໍ່ໄດ້ວ່າແບບເປັນສີຜູ້ເຖົ້າແບບເກີນໄປຫັ້ນນະ. ໂດຍ. ເປັນສີແບບຜູ້ໜຸ່ມກໍໄດ້ ຜູ້ເຖົ້າກໍໄດ້ພີ່ນ້ອງ. ໂດຍ. ສີນີ້ຄືແບບງາມຫຼາຍພີ່ນ້ອງເນາະ. ງາມຫຼາຍ. ສີໄມ້ສັກເນາະຕູ້ເນາະ. ໂດຍ. ຖືວ່າສຸດຍອດເລີຍພີ່ນ້ອງເອີຍເນາະ ສີນີ້ເນາະ. ທາງປະຕູນີ້ເພິ່ນກໍທາແລ້ວແຫຼະພີ່ນ້ອງເອີຍເນາະ. ເກັບສີແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ສີນ້ຳຕານເຂັ້ມພີ່ນ້ອງເອີຍເນາະ. ໂດຍ. ສຸດຍອດພີ່ນ້ອງເອີຍນະ ງາມ. ງາມເລີຍ. ພີ່ນ້ອງ ພີ່ ປະຕູມາທາງນີ້ພີ່ຕູ້. ມາແລ້ວເຈົ້າຢ່າລືມປິດປະຕູເດີຕູ້ເອີຍ. ໂດຍ. ເດີ ແຫ້ງແລ້ວແຫຼະ ອັນນີ້ລາວທາສີນີ້. ພໍ່ລາວນ້ອຍລາວທາພີ່ນ້ອງເອີຍເນາະ. ມຸມນີ້ພີ່ນ້ອງເນາະ. ໂອ້ ຜົນລອງແລ້ວໄດ໋ນີ້ຫາ ເຮືອນພໍ່ຕູ້ນີ້ ບໍ່ເປັນຫຍັງພີ່ນ້ອງເອີຍເນາະ. ຖືວ່າຜ່ານແລ້ວເນາະ ໂອເຄເລີຍເນາະຕູ້ເນາະ. ໂດຍ. ມຸມນີ້ແລ້ວກໍປິດມ້ຽນພີ່ນ້ອງເນາະ. ໂອ້ ນີ້ ມຸມນີ້ບາດນີ້ ລາວກໍລ່ອນໄມ້ອອກເບິດແຫຼະພີ່ນ້ອງເນາະ. ລ່ອນໄມ້ອອກຮຽບຮ້ອຍເນາະ. ທາງຊ່າງແຫຼ່ເພິ່ນວ່າເພິ່ນຊິປິດອັນນີ້ໃຫ້ພີ່ນ້ອງເອີຍເນາະ. ເອົາໄມ້ພາສາລາຕິດມຸມນີ້ໃຫ້. ມື້ອື່ນ. ໂດຍ ມື້ອື່ນເກັບງານໃຫ້ເພິ່ນວ່າເນາະ. ສະບາຍດີເດີອ້າຍເດີເນາະ. ອ້າຍທຸງພີ່ນ້ອງເນາະ. ທຸງຫຼືທຸງກໍບໍ່ຮູ້ແຫຼະ ລືມຊື່ແລ້ວແຫຼະ. ທຸງນັ້ນແຫຼະ. ປະຕູມາພີ້ຕິ ອັນດ້ອມໆມອງໆຫຍັງຢູ່ພຸ້ນນະ. ນີ້ພີ່ນ້ອງເນາະ ມາຕັດກັນແລ້ວພີ່ນ້ອງ ບາດນີ້ ຖືວ່າໂອເຄແລ້ວ ສີຂາວກັບສີແດງພີ່ນ້ອງເອີຍເນາະ. ແດງເປືອກດູ່ເດ້ພີ່ນ້ອງເອີຍເນາະ ນີ້ ແມ່ນ ເຂົ້າກັນເລີຍເນາະ ຕູ້ເລີມເນາະ. ແມ່ນ ງາມບໍ່ຕູ້? ງາມແລ້ວບັດນີ້. ອໍລຶກ ບໍ່ແມ່ນ ອໍລຶກ ແມ່ນຕິ ອໍລຶກຕິ ອໍລຶ ອໍລຶ. ໂອເຄ ງາມ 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 ພີ່ນ້ອງເອີຍເນາະ. ມັນຕັດກັນແລ້ວໄດ໋ບັດນີ້ພີ່ນ້ອງເອີຍເນາະ. ໄດ້ແລ້ວບັດນີ້ ໄດ້ແລ້ວບັດນີ້. ຕອນເຮົາທາ ມັນທາແຕ່ສີຂາວເດ້ພີ່ນ້ອງ ມັນກໍເລີຍແບບຍັງບໍ່ຮູ້ວ່າມັນງາມສ່ຳໃດຫັ້ນນະ ເພາະວ່າຕອນນັ້ນນະມັນເປັນລູກຕິ່ງລ້າໆ ມັນບໍ່ໄດ້ມີສີ. ແມ່ນ ບັດນີ້ມັນມີສີແລ້ວ ມັນກໍເຂົ້າກັນແລ້ວ ບັດນີ້ມັນງາມແລ້ວ. ມື້ອື່ນກໍໄດ້ ນີ້ ມື້ອື່ນກໍໄດ້ ນີ້ກໍທາສີແດງນີ້. ທີ່ທາສີແດງຂຶ້ນ ແດງໄມ້ດູ່ນີ້ແຫຼະພີ່ນ້ອງເນາະ. ມື້ອື່ນນີ້ຊ່າງແຫຼ້ຄືແບບເກັບງານໃຫ້ແລ້ວລຽບຮ້ອຍ ມື້ອື່ນນີ້ຄືແບບມີແຕ່ໃຫ້ພໍ່ຕູ້ເກັບແຖວນີ້ ປັດເດີ່ນໃຫ້ມັນສະອາດສະອ້ານ ບັດນີ້ພີ່ນ້ອງເອີຍເນາະ. ໃຫ້ມັນທຸ່ມອີກ. ນີ້ ໃນນີ້ກໍຖົມເດີຕູ້ເດີ. ຖົມໃຫ້ມັນອັນນັ້ນ ໃຫ້ມັນພຽງກັນ. ປະແຕ່ຝັ່ງນັ້ນໃຫ້ມັນນ້ຳໄຫຼເດີ. ໂດຍ. ເພາະວ່າເວລາຝົນຕົກແລ້ວໃຫ້ມັນໄຫຼໄປຝັ່ງນັ້ນພີ່ນ້ອງເນາະ ໃຫ້ລົງພຸ້ນເນາະ. ເກັບນີ້ແຫຼະ ນີ້ໃຫ້ມັນສະອາດສະອ້ານ ມື້ຄົນມານີ້ຢ້ານເຂົາເຈົ້າຢຽບເສດໄມ້ເສດຕອກ ໂດຍ ຂຶ້ນເຮືອນເຈົ້າເດີ. ໂດຍ. ໂດຍ. ນີ້ ບໍ່ແມ່ນ ຂຸດອັນບໍ່ໃຫ້ນ້ຳມັນໄຫຼເຂົ້າໄປເນາະພໍ່ເນາະ. ນ້ຳມັນ ໃຫ້ນ້ຳມັນຊິຕົກໝ່ອງນີ້ນີ້. ແມ່ນ. ພໍ່ຕູ້ຕ້ອງຂຸດແບບໃຫ້ມັນເປັນຮ່ອງໆໄປ ຕາມຕົກ ຕາມນີ້ແຫຼະ ຕາມຊາຍຄາເຈົ້ານີ້ແຫຼະຕູ້. ໄດ້ເສື້ອມາແຕ່ໃສນີ້ ເບິ່ງ ບໍ່ ເສື້ອຫຼັງຄາເຂົາເຈົ້າແຖມມາບໍ່ນີ້? ໂຮງງານຫຼັງຄາ ອັນຫຍັງນີ້ ເຫຼັກກິ້ງແກ້ວ. ໂອ້ ຢູ່ບ້ານໃດອັນນີ້ ຢູ່ບ້ານໃດຕຸ? ອ່ານເປັນຢູ່ບໍ່? ຈັກ. ຈຳໜ່າຍແຜ່ນລູຊິງ. ເທ່ເນາະ ໄດ້ເສື້ອນີ້ໃສ່ເທ່ເດ້. ຈະວ່າມື້ອື່ນກໍໃສ່ອີກຄືເກົ່າບໍ່ຈັກ. ໂທກໍໂທໂລດ ວ່າໂທ ໂອ້ ໄວວາເນາະ ປະມານ 3-4 ມື້ພີ່ນ້ອງ ທີ່ວ່າຊ່າງເພິ່ນມາອັນນີ້ໃຫ້ເນາະ ມາແອ້ມ ແລ້ວກໍມາໃສ່ບານປະຕູ ປະຕູອັນຫ້ອງນອນ ປະຕູປ່ອງອຽບພີ່ນ້ອງເນາະ. ໄປຂຶ້ນເບິ່ງກ່ອນ ປະຕູປະ ເລາະເບິ່ງເທິງປະ. ອັນນີ້ສີມືຊ່າງເພິ່ນທາພີ່ນ້ອງເນາະ. ນີ້ຖືວ່າຜ່ານເນາະ ບໍ່ໄດ້ຍ້ອຍໄປທາງໃດ. ຄັນວ່າໃຫ້ຕູ້ທານີ້ລຽບຮ້ອຍແລ້ວນີ້ ຍ້ອຍສະໆແລ້ວນີ້. ທາງນັ້ນລາວກໍເກັບໃຫ້ແລ້ວພີ່ນ້ອງເນາະ ເກັບງານໃຫ້ແລ້ວ. ອັນນີ້ກໍທາແລ້ວໄດ໋ພີ່ນ້ອງເອີຍເນາະ. ຄັນວ່າໝ່ອງໃດບໍ່ງາມກໍເກັບໃຫ້ເດີ ຈັກເລັກຈັກໜ້ອຍເດີ. ສີນະເນາະ ພີ່ນ້ອງເອີຍເນາະ. ຍັງເຫຼືອຝັ່ງນີ້ຍັງບໍ່ໄດ້ທາ ເຫັນບໍ່? ໂຕບໍ່ໄດ້ທາພີ່ນ້ອງ. ມັນກໍບໍ່ງາມເນາະ ຊ່າງແຫຼ້ເນາະ. ມັນກໍຂາວແຄ່ແລ່ນຢູ່ແບບນີ້ພີ່ນ້ອງເນາະ. ເຫັນບໍ່ ໂຕທີ່ເຮົາທານີ້ ມັນກໍຊິເປັນແບບນີ້ ນີ້ ແດງຈຶ່ງຄຶ່ງເລີຍບາດ. ໃນການນີ້ຊິປະມານນີ້ພີ່ນ້ອງເນາະ. ຄັນວ່າເຮົາທາແລ້ວມັນກໍແດງແບບນີ້ແຫຼະ. ມື້ອື່ນນີ້ທາໂຕນີ້ນີ້ແຮ່ງຊິເຂົ້າກັນ. ມື້ອື່ນພໍ່ເລີມກໍຊິໂບກໂຕນີ້ເນາະ ສາບໂຕນີ້ແລ້ວລຽບຮ້ອຍໂລດ. ມື້ອື່ນນີ້ຈົບງານ. ເອົາຂຶ້ນມາທາງນີ້ບາດນີ້. ໂອ້ ອໍ ນີ້ ນ້ຳໝ່ອງນີ້ຍັງໜ້ອຍໜຶ່ງ ມື້ອື່ນເນາະ. ມື້ອື່ນເກັບໃຫ້ແດ່ຈັກເລັກຈັກໜ້ອຍ. ປະຕູນີ້ເພິ່ນກໍທາລຽບຮ້ອຍແລ້ວເນາະ ພີ່ນ້ອງເອີຍເນາະ. ແປ້ງມັນໄດ້ຊັ້ນເນາະ. ແປ້ງເລີຍ ເປັນໄດ? ຮະ? ແຊ່ບໍ່ມີນ້ຳນີ້ ແຊ່ນ້ຳມັນນ້ຳຫຍັງກໍບໍ່ມີ. ນ້ຳຢານັ້ນມັນຍັງໝົດເດ້ ຍັງປະສົມມື້ນີ້. ບໍ່? ແມ່ນ. ນ້ຳມັນແປ້ງ ນ້ຳມັນມີບໍ່ຢູ່ແຖວນີ້? ນ້ຳມັນແອັດຊັງ ມີຂາຍບໍ່? ໂອ້ ໃຫ້ເບິ່ງ ຊິໃຫ້ເພິ່ນໄປຊື້ເອົາກໍໄດ້. ເບິ່ງ ໃຜຊິໄປຊື້ໄດ້ຕຸ ນ້ຳມັນແອັດຊັງ? ຮະ? ລູກມັນ. ໃຫ້ລູກໃຜ? ໃຫ້ລູກໃຜໄປຊື້? ຖ້າທຳໃຫ້ລູກໄປ. ໃຫ້ລູກຕູ້ໄປຊື້ກໍໄດ້ເນາະ. ຢ້ານເພິ່ນ ເອົາຕູ້ ເອົາໃຫ້ເພິ່ນແດ່ ໃຫ້ເພິ່ນໄປຊື້ນີ້ ເອົານ້ຳມັນແອັດຊັງມາເທໃສ່ມາລ້າງແປງພີ່ນ້ອງ ຢ້ານມັນແຂງ. ເພາະວ່ານ້ຳມັນອັນນັ້ນນະ ເພິ່ນຊິເອົາໄວ້ໃສ່ອັນນັ້ນ ໃສ່ໄວ້ປະສົມມື້ອື່ນເນາະ. ອັນນີ້ຍັງຫຼາຍບໍ່ຊະ ຊ່າງ? ຍັງເຫຼືອບໍ່ຫຼາຍປານໃດບໍ່? ເຫຼືອຢູ່ ຍັງຢູ່ທາເສົາທານັ້ນ ໄວ້ທາເສົາທາຫຍັງ ທາບັນໄດທາຫຍັງ. ໂດຍ ໂດຍ ທາອັນນີ້ລູບໃຫ້ໜ້ອຍໜຶ່ງບໍ່ໄດ້ບໍ່? ເສົານີ້ບໍ່? ແມ່ນ ບໍ່ໄດ້ຢູ່. ມື້ອື່ນເນາະ. ລູບໃຫ້ມັນນັ້ນ ໃຫ້ມັນຄືມັນເປັນເສົາໜ້າເດ້. ປະມານນີ້ແຫຼະ ມັນຂາວໆ. ອັນນີ້ເດ້ຊະ ບໍ່ລູບໃຫ້ບໍ່? ມັນຍັງກະໃຫ້ ລູບໃຫ້ແລ້ວເດີ ເພາະວ່າມັນໃຫ້ມັນອັນນ່າ ສີໃຫ້ມັນງາມໆແດ່. ມື້ອື່ນນີ້ຊິທາອັນນ່າ ສີແດງພີ່ນ້ອງເນາະ. ໄດ້ເບິດ ໄດ້ເບິດເລີຍເນາະ. ເຮັດໃຫ້ພໍ່ຕູ້ງາມໆແດ່ຕູ້ເນາະ. ໂດຍ. ໄທບ້ານມາຈັ່ງຊິ ໂອ້ ເຮືອນພໍ່ຕູ້ 7 ປີນີ້ສຸດຍອດແທ້ນີ້. ບໍ່ແມ່ນທຳມະດາເດີ. ບໍ່ແມ່ນທຳມະດາເດີ. ບໍ່ໄດ້ແລ້ວຕົວນີ້ ເຮັດໄດ້. ໂອ້ ຂູດມາ ເອົາກະດາດຊາຍ ເອົາກະພັດແລ້ວກໍບໍ່ໄດ້. ກໍເອົາອັນນ່າທາອັນທັບໂລດ. ບໍ່ເປັນຫຍັງດອກ. ມັນໄດ້ຢູ່ດອກ. ແມ່ນໆໆໆ ເປັນແບບນີ້ເດີ ສາທຸ ເປັນແບບນີ້. ກະຢ່າມັນ ໄດ້ຢູ່ ໄດ້ຢູ່. ມັນບໍ່ໄດ້ອັນນັ້ນປານໃດ ເພາະວ່າບ່ອນປະຕູອັນນັ້ນ ລາວທາ ມັນກັບ ກະດາດຊາຍເອົາຫຍັງໂທກໍບໍ່ໄດ້. ຍອມເລີຍ. ຕົວນີ້ກໍໂອເຄແລ້ວເນາະ ມັນໄດ້ແລ້ວເນາະ ມັນງາມແລ້ວ ສີຂາວແບບນີ້. ຄັນວ່າບໍ່ເອົາສີຂາວນີ້ ເຮົາຊິເອົາສີແດງ ແດງອັນແບບເຂັ້ມໆນະ ເອົາມາທາຕົວນີ້ເນາະ. ກະຢ່າ ບາດມັນເກົ່າພຸ້ນ ເຈົ້າມີເງິນມີຫຍັງເຈົ້າກະ ທາໃໝ່ ທາໃໝ່ ມັນທາໃໝ່ໄດ້ເບິດແຫຼະ ສີນະ ພີ່ນ້ອງເອີຍເນາະ. ເພື່ອມັນຊິເກົ່າກັນໂຢ ຫຼາຍປີຢູ່ເຂົາວ່າ ປະຕູ ໂອ້ຍ ເຈົ້າວ່າຫົວສັ່ນບໍ່ຈັກ ຍ່າງຫົວສັ່ນງ່ອຍໆບໍ່ຈັກ ສີຈັ່ງຊິຕົກເນາະ. ເອີ ພີ່ນ້ອງເອີຍເນາະ. ໂດຍ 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 ປະຕູຫຍັງເພິ່ນກະແຫ້ງແລ້ວຕິນີ້? ແຫ້ງແລ້ວເນາະ. ໂອ້ ພີ່ນ້ອງເອີຍເນາະ ນີ້ ໄດ້ຢູ່ ໄດ້ຢູ່ເນາະ. ໂອເຄ ບໍ່ທັນໄດ້ໃສ່ລັອກຫຍັງເລີຍ. ຖືວ່າໄດ້ການພີ່ນ້ອງເອີຍເນາະ. ເຮືອນປະຕູ 7 ປີ ງາມຄັກປານຫຍັງບາດນີ້ ທາງເຂົ້າ ອໍ ຫ້ອງນອນ ມື້ຂຶ້ນເຮືອນນີ້ເພິ່ນກໍຊິເຂົ້າມານອນຢູ່ຫ້ອງເພິ່ນພີ້ແຫຼະເນາະ ສອງເຖົ້າເພິ່ນ. ພີ່ນ້ອງເອີຍເນາະ ເຂົ້າມານອນກັບເມຍຢູ່ນີ້. ຍາມຮ້ອນກໍຮ້ອນຂະໜາດໃດນີ້ ບັດຮ້ອນເນາະ. ຈະຕ້ອງເປີດໜ້າຕ່າງນອນຕົວະ. ນອນນີ້ນອນ ງາມຫຼາຍເທົ່າເລີຍເນາະ ສຸດຍອດເລີຍພີ່ນ້ອງເອີຍ. ໂອ້ຍ ຮະ ກວ່ານີ້ກໍບໍ່ໄດ້ງາມ ກວ່ານີ້ກໍບໍ່ໄດ້ງາມ. ໂດຍ ຊ່ຳນີ້ແຫຼະງາມ ຊ່ຳນີ້ງາມ. ໂດຍ ຊ່ຳນີ້ແຫຼະ. ອົດໃຈລໍເດີ ອີກປະມານມື້ສອງມື້ເນາະ ແລ້ວກໍໄດ້ມາຢູ່ເຮືອນຫຼັງໃໝ່ແລ້ວເນາະພີ່ນ້ອງ. ມັກແຕ່ມຸມນີ້ແຫຼະຂ້ອຍ ເປີດພາບມາກະ ໂອ້ ບັນຍາກາດສຸດຍອດພີ່ນ້ອງເອີຍເນາະ ເຮືອນພໍ່ຕູ້ ໂດຍ ອາເລຍນີ້ ໄດ້ມຸມດີເນາະ ໝ່ອງປູກເຮືອນເຈົ້າເນາະ. ໂດຍ ຖືວ່າສຸດໆແຫຼະພີ່ນ້ອງ ສຸດຍອດເລີຍ. ມັນກະຢູ່ນຳບຸນວາດສະໜາເນາະພີ່ນ້ອງ ໂດຍ ທີ່ວ່າເພິ່ນໄດ້ເຮືອນໄດ້ຊານກໍໄດ້ເນາະ. ຜູ້ໃຫຍ່ເພິ່ນມອງເຫັນພີ່ນ້ອງເນາະ. ແລກໆກໍຄິດວ່າພໍ່ຕູ້ເພິ່ນຊິບໍ່ມີເຮືອນມີຊານຢູ່ເນາະ ໂດຍ ແຕ່ວ່າກໍຜູ້ໃຫຍ່ເພິ່ນຍັງ ໂດຍ ອີ່ຕົນສົງສານລາວ. ຄິດດອກ ໄປໄດ້ເຮືອນໄດ້ງາມ ບໍ່ໄດ້ງາມ ເຮົາບໍ່ໄດ້ໃຫ້ຄິດດອກ. ຕົກລົງອາຫານການກິນແບບທາງບ່າວຊຽງເພິ່ນມີງົບມາຢູ່ 2 ລ້ານພີ່ນ້ອງເອີຍເນາະ 2 ລ້ານກີບ 2 ລ້ານກັບເທົ່າໃດບຸ ໄດ້ຍິນເພິ່ນວ່າ 2 ລ້ານ 4 ແສນບໍ ປະມານນີ້ແຫຼະເນາະ. ກໍຖ້າເບິ່ງນຳກັນມື້ຂຶ້ນເຮືອນລາວວ່າຊິມີຄົນມາຫຼາຍສ່ຳໃດຫັ້ນນະພີ່ນ້ອງເນາະ. ເບິ່ງຊະກ່ອນ ມີຄົນ ດີກໍບໍ່ມີຄົນ ຕາມເພິ່ນແບບເຮົາບອກແລ້ວ. ໝູ່ຢາກໄປໄປ ໝູ່ບໍ່ຢາກໄປ ອໍ ໝູ່ຢາກມາກໍມາ ບໍ່ຢາກມາແລ້ວກໍບໍ່ເປັນຫຍັງ. ໂດຍ ບໍ່ເປັນຫຍັງ. ເຮັດແນວໃດຊະເນາະ. ໂດຍ ຖ້າເຮົາບໍ່ມີອາຫານການກິນໃຫ້ເພິ່ນກິນກະ ຄັນວ່າໝູ່ຄິດເຫັນເນາະ ໂດຍ ຢາກມາຂຶ້ນເຮືອນຂຶ້ນຊານໃໝ່ກໍມາເນາະຕູ້ເນາະ. ໂດຍ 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 ພີ່ນ້ອງເອີຍເນາະ. ໂອ້ ໄດ້ເຮືອນງາມແບບນີ້ກໍຄັກແລ້ວ ນອນບໍ່ຕ້ອງລະແວງຫຍັງແລ້ວບາດນີ້ ເວລາຝົນຕົກຟ້າລົງກໍບໍ່ຢ້ານ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ນີ້ນ້ອງມາຍ ສະບາຍດີ ສະບາຍດີເດີ. ພາກັນມາເບິ່ງເຮືອນງາມບໍ່? ໂດຍ. ພີ່ນ້ອງເອີຍເນາະ ງາມບໍ່ເຮືອນພໍ່ຕູ້? ງາມ. ບໍ່? ງາມ. ງາມແຮງບໍ່? ງາມແຮງ. ເຈົ້າເດ? ງາມແຮງ ທີ່ສຸດໃນໝູ່ບ້ານ. ໂດຍ. ພໍ່ຕູ້ຫົວເລີຍ. ອ້າວ ກໍງາມມາເລີຍເດ້ຕູ້ເອີຍເນາະ. ຄັກໆໆ ດີໃຈແລ້ວ ສຸດຍອດເລີຍນີ້. ເຮືອນເຮົາຍັງບໍ່ໄດ້ງາມເທົ່າເຮືອນເຈົ້າຕູ້ເອີຍ. ໂດຍ ໂດຍ. ອີ່ຫຼີ. ໂດຍ. ເຮືອນເຮົາຫຼັງຂີ້ຫຼາຍໆນະ. ໂດຍ. ເຮືອນເຈົ້ານີ້ຄັກ. ດີໃຈແລ້ວ. ງາມໆໆ ຍອມຮັບເລີຍພີ່ນ້ອງເນາະ. ທີມຊ່າງແບບເນາະ ຊ່າງແຮ່ນີ້ສຸດຍອດພີ່ນ້ອງເອີຍເນາະ. ແບບວ່າເຮືອນນີ້ແໜ້ນໜາຂະໜາດເລີຍ ເຮືອນພໍ່ຕູ້ນີ້ ແບບເວລາເຮົາຍ່າງນີ້ແບບແທບຊິແບບບໍ່ສັ່ນເລີຍເນາະ. ຂະໜາດນ້ອງມາຍ ນ້ອງ ເຈົ້າຊື່ຫຍັງອີກລະ? ຊື່ປານ. ນ້ອງປານ. ແມ່ນ. ອໍ ນ້ອງປານຍັງວ່າງາມ. ພີ່ນ້ອງເອີຍເນາະ ເຮືອນຢູ່ໃກ້ໆກັນກັບເຮືອນນ້ອງມາຍນີ້ລະວະ ເຮືອນນ້ອງປານນີ້ເນາະ. ແມ່ນບໍ່ຕູ້? ເຮືອນເຮົານີ້. ອໍ ແມ່ນບໍ່? ມາພີ້ ມາພີ້ຕູ້. ອໍ ເຮືອນລາວຢູ່ໃນນີ້ເນາະ. ໂດຍ. ເອົາ ຢ່າເພີ່ມຈັບຕູ້. ຕົກໃຈບໍ່ຕູ້ ເຈັດປີຕົກໃຈພີ່ນ້ອງ. ບໍ່ ເພາະວ່າລາວທາລຳບ່ອນເຈົ້າທາເດ້. ໂດຍ. ມັນຍັງຢາກປຽກຢູ່ເດ້. ເອົາ ປະມານນີ້ຕູ້ ມາພີ້. ເຈົ້າວ່າມືດບໍ່ຈັກອັນນີ້ເນາະ ມັນຄ່ຳແລ້ວຢາກມືດໄດ໋ເຮົາວ່າ. ມືດບໍ່? ແມ່ນ ຢາກມືດໄດ໋. ລົງໄປລຸ່ມພຸ້ນນະໄປ. ມື້ນີ້ຊິຈ່າຍຄ່າຊ່າງໃຫ້ສ່ວນທີ່ເຫຼືອພີ່ນ້ອງເອີຍເນາະ ຊິໃຫ້ຊ່າງແຮ່ເພິ່ນເນາະ. ໂອ້ ທາງລົງພີ່ນ້ອງເອີຍເນາະ. ມື້ອື່ນເກັບສີລຽບຮ້ອຍ ມື້ອື່ນນີ້ ພໍ່ຕູ້ນີ້ຕຽມອະນາໄມໂລດ. ມື້ອື່ນວັນຈັນ ວັນຈັນຕຽມອະນາໄມ ເກັບກວາດມ້ຽນໃຫ້ມັນສະອາດສະອ້ານເນາະ. ໂດຍ. ເບິ່ງ ໃຫ້ພໍ່ຕູ້ເບິ່ງກ່ອນ. ຕູ້ ເຈົ້າວ່າເທົ່າໃດນີ້? ນັບເບິ່ງດູ. ນັບເບິ່ງດູ ນັບເບິ່ງ. ໜຶ່ງ ສອງ ສາມ ສີ່ ສີ່. ຮະ ແມ່ນບໍ່? ເມື່ອກີ້ນີ້ສີ່ແຫຼະ. ເອົາໃໝ່. ສອງນີ້. ໜຶ່ງ. ໜຶ່ງ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຫົກ ເຈັດ ແປດ ເກົ້າ 10. ແມ່ນ ຄົບ 10. 10 ຫຍັງບາດນີ້? ຮະ? 10 10 ຫຍັງ? 10 ພັນ. 4 ລ້ານບໍ່? ຮະ? 4 ລ້ານ. 4 ລ້ານ. ໂອ້ຍ ພໍ່ຕູ້ ນີ້ແລ້ວ. ອັນນີ້ນະເງິນ 10 ລ້ານເດີ. ນີ້ແຫຼະ. ແມ່ນ 10 ລ້ານ ຊິຈ່າຍຄ່າຊ່າງເຮັດເຮືອນເຈົ້າ. ໂດຍ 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 ກໍມີແຕ່ໃຫ້ເຈົ້າໄປຈ່າຍນຳຄ່າຊ່າງນຳຊ່າງແຫຼະພຸ້ນໄປ. ເຮົາໄປນັ່ງຕຽງພຸ້ນກໍໄດ້ຕຸໄປ. ໂອ້ຍ 4 ລ້ານວ່າຊັ້ນ ນັບຮອດ 10 ເພາະວ່າ 4 ລ້ານ ພີ່ນ້ອງເອີຍເນາະ. ໂອ້ຍເນາະ 4 ລ້ານຮອດ 10. ໂດຍ ໂດຍ ເອົາ ຈ່າຍລົດຕູ້. ເອົາ 10 ລ້ານກີບ 10 ລ້ານ ອັນ ແລ້ວກະມີອີກ 6 ແສນ ທີ່ວ່າເຮົາ ອັນ ຈ້າງເພິ່ນທາສີ ພີ່ນ້ອງເນາະ. ຈ້າງຊ່າງແຫຼເພິ່ນທາສີເຮືອນພໍ່ຕູ້ນີ້ແຫຼະເນາະ ເພາະວ່າໃຫ້ພໍ່ຕູ້ເພິ່ນທາແລ້ວກະຈັກເປັນຈັ່ງໃດ ມັນມະຍູດມະຍີດເນາະ ມັນກໍເລີຍແບບບໍ່ໄຫວພີ່ນ້ອງ. ເອົ້າ ຊ່າງ ຂອບໃຈ ໂດຍ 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 ພໍ່ຕູ້ ໂດຍ 10 ລ້ານກັບ 6 ແສນກີບພີ່ນ້ອງເອີຍເນາະ. ເພາະວ່າຈ້າງລາວອັນທາສີໃຫ້ພ້ອມພີ່ນ້ອງເອີຍເນາະ. ປະມານນີ້ ມື້ອື່ນກໍມີແຕ່ມາເກັບງານເນາະ. ເກັບງານໃຫ້ແລ້ວ ໂດຍ ໂດຍ ຂອບມຸກຂອບໃຈຫຼາຍໆເນາະ. ຖ້າບໍ່ມີຊ່າງແຫຼກໍບໍ່ ຈະຊິຫາຊ່າງທາງໃດພີ່ນ້ອງເອີຍເນາະ ມາເຮັດ ເພາະວ່າລາວເຮັດງານລະອຽດຫັ້ນນະພີ່ນ້ອງເນາະ. ເຮືອນກໍແບບຄ່ອນຂ້າງອອກມາແບບ ຕາມທີ່ໃຈເຮົາຢາກໄດ້ຫັ້ນນະ ງາມພີ່ນ້ອງ. ຄັນວ່າມີງານອີກກະຊິນີ້ແຫຼະ ຊິຫາລາວຄືເກົ່ານີ້ແຫຼະພີ່ນ້ອງເອີຍເນາະ. ກໍຍັງວ່າງຢູ່ລະວ່າແນວນີ້. ວ່າງຕອນນີ້. ໂອ້ ຄິດວ່າແບບຈົບຈາກເຮືອນພໍ່ຕູ້ໄປແລ້ວ ຄິດວ່າຊິມີຫຼັງໃໝ່ ຍັງບໍ່ມີບໍ່? ບໍ່ມີ. ຍັງບໍ່ມີເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າມີເຮັດເຮືອນເຮັດຊານຢູ່ເຂດໃກ້ຄຽງແຖວນີ້ ຊ່າງແຫຼ້ເພິ່ນກໍມາໄດ້ພີ່ນ້ອງ. ຄັນວ່າແບບນອກຈາກແບບຕ່າງເມືອງໄດ້ບໍ່? ໂດຍ ຕ່າງເມືອງໄດ້ບໍ່? ບໍ່ແລ້ວ. ບໍ່ໄດ້ ໄປບໍ່ໄດ້ບໍ່? ຕູນໂທມານັ້ນແບບພັນລ້ານເນາະ. ຢູ່ພັນລ້ານບໍ່ໄດ້ບໍ່? ໄປວຽກແລ້ວກໍມັນ ຕ່າງອຳເພີພີ່ນ້ອງເອີຍເນາະ. ແບບລາວກະຄືທີ່ຮູ້ແຫຼະເນາະ ຄັນວ່າໄປກະລູກເຕົ້າເດ້ບັດນີ້ເນາະ. ແມ່ນ ມັນກະໄກຫັ້ນນະ ເພາະວ່າຫຼາຍກິໂລພີ່ນ້ອງ. ຢູ່ໃນເມືອງເຊໂປນນີ້ໄປໄດ້ໝົດນະ. ຢູ່ໃນເມືອງເຊໂປນນີ້ໄປໄດ້. ໂອເຄ ຄັນວ່າຢູ່ໃນເມືອງເຊໂປນນີ້ໄດ້ພີ່ນ້ອງເອີຍເນາະ. ປະມານນີ້ເນາະ. ເອົາ ຂອບໃຈຫຼາຍໆເດີຊ່າງເດີເນາະ. ໂດຍ ເອົາ ຈ່າຍຄົບຮຽບຮ້ອຍພີ່ນ້ອງເນາະມື້ນີ້. ພີ່ນ້ອງເອີຍເນາະ ຕອນນີ້ກະຈ່າຍຄ່າຊ່າງແຫຼ້ຮຽບຮ້ອຍແລ້ວ 10 ລ້ານກີບມາຕູ້ເນາະ. ໂດຍ. ເມື່ອກີ້ນີ້ເຈົ້າວ່າຈັກລ້ານ? 4 ລ້ານ. 4 ລ້ານ. 4 ລ້ານ. ໂດຍ. ເຈົ້ານັບຮອດ 10 ຮອດ 10 ເຈົ້າຄືວ່າສີ່? ໂດຍ. ໂອ້ຍ ເຮົາບໍ່ຮູ້ຈັກ. ໂອ້ ໂດຍ. ເບິ່ງ ຊິເອົາເງິນໃຫ້ເບິ່ງນີ້ ໃບຫຍັງນີ້ຕູ້? ຮະ? ເຮົາບໍ່ຮູ້ຈັກແລ້ວ. ບໍ່ ຄັນແນມເຈົ້າທາຍຖືກ ເຮົາເອົາໃຫ້ເຈົ້າໂລດນີ້ ໃບນີ້. ຈັກເອີຍ. ບໍ່ຮູ້. ບໍ່ຮູ້ບໍ່? ໂດຍ. ບໍ່ຮູ້ເນາະ. ໂດຍ. ມີບໍ່ເງິນໃນໂຕຕອນນີ້? ບໍ່ມີ. ຮະ? ບໍ່ມີ. ເງິນ 1 ລ້ານໄປໃສແຫຼະ? ໂອ້ຍ ໝົດຊື້ອາຫານກິນ. ເງິນ 100,000 ກີບທີ່ລາວເວົ້າ. ເອົາໃຫ້ເຈົ້າເດີຕູ້ເດີ. ເອົາ ເອົາ ຂອບໃຈ. ໂດຍ ເອົາໄປໃບ 20,000 ກີບເດີ. ໂດຍ. ແຫຼະ ເຮົາບໍ່ຮູ້ຈັກໄດ້ຄົນ ມັນໂດຍເຮົາໄປຊື້ເຄື່ອງອັນນີ້ເຄື່ອງອັນນີ້ ໄປຊື້ເຄື່ອງແລ້ວກະເຈົ້າທອນ ກະເຈົ້າທອນເຈົ້າຢູ່ບໍ່ຊະ? ບໍ່ໄດ້ໝູທອນ. ເວລາໄປຊື້ແນວຢູ່ແນວກິນນະ. ໂດຍ. ຮະ? ບໍ່ມີເລີຍ. ເອົ້າ ແມ່ນບໍ່? ເອີ. ອ້າວ ຄືວ່າຈັ່ງຊັ້ນບາດ. ເຮົາບໍ່ຮູ້ຈັກ. ບໍ່ຮູ້ຈັກເງິນ ເມຍກໍບໍ່ຮູ້ຈັກ. ໂດຍ. ລູກເດ? ລູກ ອູ້ຍ ແຮງກະເຕັກ. ລູກແຮງກະເຕັກ. ລູກແຮງບໍ່ຈັກບໍ່? ໂດຍ. ໂອ້ຍເນາະ ປະຕູ ໄດ້ຮຽນຫຍັງ. ເອີ ໂອເຄຕູ້ ຮະ ຝາກຂອບຄຸນຜູ້ໃຫຍ່ເພິ່ນແດ່ເດີຕູ້ເດີ. ໂດຍ. ອວຍພອນອວຍໄຊເພິ່ນແດ່. ໂດຍ ອວຍພອນເລີຍ ຂອບໃຈໃໝ່. ເຮົາດີໃຈແລ້ວ ໄດ້ເງິນໄດ້ຄຳ ເຮົາເຮັດຊົງເຮືອນ ໝູ່ກໍເຮັດເຮືອນນີ້ ງາມແລ້ວເຮືອນເຮົາ. ເຮົາໃຫ້ເງິນໃຫ້ຄຳເຈົ້າລະ ໜ້າອົກໜ້າໃຈ ມີແຮງ ຕະຫຼອດປອດໄພ ໄດ້ເງິນໄດ້ຄຳມັນລວຍ. ໂດຍ ໂດຍ. ບຸນ ໂດຍ ແຈ້ງ FC ນີ້ເດີ ຂຶ້ນເຮືອນເຈົ້າມື້ໃດ? ໂດຍ. ຂຶ້ນເຮືອນມື້ໃດ? ຮູ້ຈັກຢູ່ບໍ່? ເຮົາເວົ້ານະ ຍັງອີກຈັກມື້? ສອງມື້. ອໍ ອີກສອງມື້. ໂດຍ. ໂອເຄ. ເອົາ FC ເນາະ ໂດຍ ຂຶ້ນເຮືອນພໍ່ຕູ້ວັນອັງຄານເດີເນາະ. ມາສະແດງຄວາມຍິນດີກັບພໍ່ຕູ້ 7 ປີໄດ້ເນາະ. ກໍດີໃຈນຳພໍ່ຕູ້ເພິ່ນເນາະ ທີ່ວ່າເພິ່ນມີເຮືອນມີຊານຢູ່ພີ່ນ້ອງເອີຍເນາະ. ລາວກໍບໍ່ຄິດບໍ່ຝັນເລີຍວ່າຊິມີເຮືອນຫຼັງງາມໆແບບນີ້ ລາວວ່າເນາະ. ໂດຍ. ຕອນເມື່ອວານນີ້ເດ້ເນາະຕູ້ເນາະ. ໂດຍ. ຕອນແລງເນາະ ທີ່ວ່າເຈົ້າລົມກັບເຮົາ ແລ້ວກໍມີນ້ອງຫຼານນ້ອຍນຳເນາະ ທີ່ວ່າເຈົ້າໄຫ້ເນາະ. ໂດຍ. ຄິດຮອດພໍ່ກັບແມ່ວ່າຊັ້ນ ຢາກໃຫ້ພໍ່ກັບແມ່ເຫັນເຮືອນຫຼັງງາມໆແບບນີ້ວ່າຊັ້ນ. ໂດຍ. ກະເພິ່ນຢູ່ເທິງຟ້າພຸ້ນ ເພິ່ນຄືຊິເຫັນເຈົ້າຢູ່ດອກ ພໍ່ຕູ້ເອີຍເນາະ. ໂດຍ ໂດຍ. ເພິ່ນກໍເບິ່ງເຈົ້າຢູ່ ເຫັນເຮືອນຫຼັງງາມໆ ໂດຍ ລູກຊາຍເນາະ. ໂດຍ. ໄປຊະພີ່ນ້ອງເນາະ ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເດີເນາະ. ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ. ໂດຍ. ສຳລັບຄລິບນີ້ເຮົາກັບພໍ່ຕູ້ 7 ປີໄປແລ້ວ ພໍ້ກັນໃໝ່ ສະບາຍດີເດີຕູ້ ໄປຕູ້. ໂດຍ ພີ່ນ້ອງເອີຍເນາະ.